ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອໂຕນີ້ ຂ້າພະເຈົ້າຈະມາໃຊ້ສູດຊຳຕາມການຟິວເຕີ ຫຼືວ່າການຄັດກອງເອົາສະຖານທີ່ບໍລິການໃດໜຶ່ງ ເພື່ອໃຫ້ມັນສະແດງຂໍ້ມູນລວມແບບອັດຕະໂນມັດ. ຍົກຕົວຢ່າງວ່າ ຂ້າພະເຈົ້າມີເດັກລຸ່ມ 5 ປີ ທີ່ວ່າຂຶ້ນກັບແຕ່ລະບ້ານ ແລະ ແຕ່ລະບ້ານນັ້ນກໍຂຶ້ນກັບສະຖານທີ່ບໍລິການສຸຂະພາບເນາະ. ແຕ່ວ່າຂ້າພະເຈົ້າບໍ່ຢາກເບິ່ງໝົດ, ຂ້າພະເຈົ້າເບິ່ງສະຖານທີ່ໃດໜຶ່ງເນາະ ທີ່ວ່າມີບ້ານຂຶ້ນກັບຫັ້ນ ໂດຍທີ່ວ່າໃຫ້ການຊຳນີ້ ມັນຈະຊຳໃຫ້ເຮົາແບບອັດຕະໂນມັດຕາມບ້ານທີ່ເຮົາໄດ້ເລືອກ ຫຼືວ່າຕາມສະຖານທີ່ບໍລິການທີ່ເຮົາໄດ້ເລືອກຫັ້ນ. ຍົກຕົວຢ່າງວ່າ ຂ້າພະເຈົ້າຢາກເລືອກເອົາສຸກສາລາໃດໜຶ່ງ ຫຼືວ່າໂຮງໝໍໃດໜຶ່ງເນາະ ເພື່ອໃຫ້ຜົນລວມມັນສະແດງຢູ່ນີ້ແບບອັດຕະໂນມັດເລີຍເນາະ. ຍົກຕົວຢ່າງວ່າ ຂ້າພະເຈົ້າຢາກໄປເບິ່ງສຸກສາລາໃດໜຶ່ງເນາະ, ຂ້າພະເຈົ້າກໍໄປເລືອກເອົາ ສົມມຸດວ່າຂ້າພະເຈົ້າຢາກເລືອກເອົາສຸກສາລາວັງເວີນເນາະ, ຂ້າພະເຈົ້າຄລິກເອົາສຸກສາລາໃດໜຶ່ງ ແລ້ວຫຼັງຈາກນັ້ນກໍກົດໂອເຄ ແລ້ວເຮົາຈະສັງເກດວ່າໂຕຜົນລວມມັນຈະລວມໃຫ້ເຮົາແບບອັດຕະໂນມັດຕາມທີ່ວ່າເຮົາໄດ້ຟິວເຕີເອົາສະຖານທີ່ບໍລິການໃດໜຶ່ງຫັ້ນເນາະ. ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ສົມມຸດວ່າຂ້າພະເຈົ້າມີຂໍ້ມູນຂອງຈຳນວນປະຊາກອນເນາະ, ແຕ່ວ່າຂ້າພະເຈົ້າຈະມາເບິ່ງເດັກລຸ່ມ 5 ປີເນາະ ແລ້ວກະຈຳນວນຄອບຄົວ ຫຼືວ່າຈຳນວນປະຊາກອນທັງໝົດຕາມທີ່ຂຶ້ນກັບຂອງແຕ່ລະບ້ານຫັ້ນເນາະ. ແຕ່ວ່າຂ້າພະເຈົ້າຢາກມາໃຊ້ສູດຊຳເພື່ອໃຫ້ມັນສັງລວມຕາມຟິວເຕີທີ່ວ່າເຮົາຟິວເຕີ. ສຳລັບວິທີການເຮັດກໍບໍ່ຍາກເນາະ, ພຽງແຕ່ທ່ານມີຂໍ້ມູນເປັນທີ່ຮຽບຮ້ອຍແລ້ວ, ຫຼັງຈາກນັ້ນໃຫ້ທ່ານເຂົ້າມາທີ່ໂຮມເນາະ, ເຂົ້າມາທີ່ໂຮມ ແລ້ວເຂົ້າມາທີ່ດາຕ້າເນາະ. ຫຼັງຈາກນັ້ນໃຫ້ທ່ານເຂົ້າມາທີ່ຕົວຟິວເຕີນີ້, ຄລິກເຂົ້າໄປບາດໜຶ່ງ ແລ້ວທ່ານຈະເຫັນເຄື່ອງໝາຍ ຫຼືວ່າຮູບສາມຫຼ່ຽມນີ້ເນາະ ຢູ່ແຈມຸມຂອງຫົວແຖວເນາະ. ຕົວນີ້ເຮົາກະເປັນການຟິວເຕີເນາະ, ຟິວເຕີ ຫຼືວ່າເລືອກຂໍ້ມູນໃດໜຶ່ງ ຫຼືວ່າການກັ່ນຕອງໃດໜຶ່ງຫັ້ນເນາະ. ບັດນີ້ຂ້າພະເຈົ້າຈະມາໃຫ້ມັນສະແດງຜົນລວມແບບອັດຕະໂນມັດເລີຍ. ເວລາເຮົາເລືອກສະຖານທີ່ໃດໜຶ່ງ ແລ້ວກະຜົນລວມມັນຈະບອກແບບອັດຕະໂນມັດເລີຍ. ພຽງແຕ່ທ່ານເລື່ອນລົງມາລຸ່ມສຸດ, ແຕ່ວ່າຂ້າພະເຈົ້າຈະລັອກຫົວແຖວນີ້ໄວ້ເນາະ, ລັອກຫົວແຖວໄວ້ ເພື່ອເວລາເຮົາເລື່ອນ ເພາະວ່າຂໍ້ມູນເຮົາຫຼາຍ ເພື່ອຢາກໃຫ້ມັນໂຊຫົວແຖວ ຫຼືວ່າຫົວຕາຕະລາງໄປເລີຍເນາະ. ສຳລັບການລັອກຫົວຕາຕະລາງນີ້ ໃຫ້ທ່ານເຂົ້າມາທີ່ໂລເນາະ ຫຼືວ່າແຖວໃດໜຶ່ງທີ່ວ່າເຮົາຢາກໃຫ້ມັນສະແດງ. ຂ້າພະເຈົ້າຢາກໃຫ້ມັນສະແດງແຕ່ຫົວແຖວເລີຍເນາະ, ບໍ່ໃຫ້ມັນເຄື່ອນ ຫຼືວ່າເລື່ອນໄປໃສ. ຂ້າພະເຈົ້າກໍມາລັອກຢູ່ທີ່ໂລທີ 4 ເນາະ, ເອົາລູກສອນມາຄີໃສ່ຢູ່ນີ້ບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານເຂົ້າໄປທີ່ຄຳວ່າວິວເນາະ, ເຂົ້າມາວິວ. ຫຼັງຈາກນັ້ນໃຫ້ທ່ານເຂົ້າມາທີ່ນີ້ ຟິກເພນນີ້ເນາະ. ຫຼັງຈາກນັ້ນໃຫ້ທ່ານຄລິກໃສ່ລູກສອນ ແລ້ວມາເລືອກອັນທຳອິດເລີຍເນາະ, ຟິກເພນນີ້. ຫຼັງຈາກນັ້ນເວລາທ່ານເລື່ອນລົງ ກໍຈະເຫັນວ່າຫົວຕາຕະລາງມັນຈະຢູ່ຄົງທີ່ຄືເກົ່າ, ມັນບໍ່ໄດ້ເຄື່ອນໄປໃສ. ແລ້ວຂ້າພະເຈົ້າຈະມາໃຊ້ສູດຊຳແບບອັດຕະໂນມັດເວລາເຮົາຟິວເຕີເນາະ. ຕົວນີ້ຂ້າພະເຈົ້າຈະເອົາມາໄວ້ຢູ່ທີ່ໂລທີ 644 ເນາະ, ໂລທີ 644. ສຳລັບການຊຳແບບອັດຕະໂນມັດຕາມທີ່ວ່າເຮົາໄດ້ຟິວເຕີຫັ້ນເນາະ, ໃຫ້ມັນບວກແບບອັດຕະໂນມັດເລີຍ, ຂ້າພະເຈົ້າຈະໃຊ້ສູດຊັບໂທທັລ ແລ້ວກໍມີຊຳເນາະ. ສຳລັບການໃຊ້ສູດຊັບໂທທັລ ພຽງແຕ່ທ່ານເຂົ້າມາທີ່ຫ້ອງທີ່ວ່າເຮົາຢາກໃຫ້ມັນໂຊຂໍ້ມູນລວມ, ຂ້າພະເຈົ້າກໍມາຄລິກໃສ່ໂລທີ 644 ອັນນີ້ອີງຕາມຂໍ້ມູນຂອງຂ້າພະເຈົ້າທີ່ວ່າມີຫັ້ນ. ຫຼັງຈາກນັ້ນໃຫ້ທ່ານກົດເທົ່າກັບເນາະ, ແລ້ວໃຫ້ທ່ານພິມຊັບໂທທັລຕົວນີ້ເນາະ, ແລ້ວມັນຄລິກເຂົ້າໄປ. ຫຼັງຈາກນັ້ນມັນຈະມີສູດ ຫຼືວ່າຟັງຊັນຕ່າງໆ ໃຫ້ເຮົາເລືອກເບິ່ງວ່າເຮົາຈະໃຊ້ຟັງຊັນຕົວໃດ. ຂ້າພະເຈົ້າຈະໃຊ້ຟັງຊັນຊຳເນາະ, ຂ້າພະເຈົ້າກໍກົດເລກ 9 ເນາະ, ເພາະວ່າມັນຢູ່ອັນດັບທີ 9 ນີ້ເນາະ. ຄລິກເລກ 9 ເຂົ້າໄປ, ຫຼັງຈາກນັ້ນໃຫ້ທ່ານກົດຈຸດເນາະ, ແລ້ວຂ້າພະເຈົ້າຈະເອົາແຕ່ໂລເນາະ, ຄໍລັມ M ຄໍລັມ M ນີ້ກ່ອນເນາະ. ຂ້າພະເຈົ້າຈະເອົາໂລທີ 4 ເນາະ, ເພາະວ່າຂໍ້ມູນເຮົາເລີ່ມຕົ້ນຈາກໂລທີ 4. ຂ້າພະເຈົ້າກະພິມ M4 ເນາະ, M4 ຫາເນາະ, ເຄື່ອງໝາຍສອງຈ້ຳ ຫາເທົ່າໃດ? M643 ເນາະ, 643. ຫຼັງຈາກນັ້ນໃຫ້ທ່ານອັດວົງເລັບ ແລ້ວກໍທ່ານເອັນເຕີເນາະ, ແລ້ວເຮົາຈະໄດ້ຜົນລວມແບບນີ້ເນາະ. ຫຼັງຈາກນັ້ນໃຫ້ທ່ານລາກມາເບື້ອງຂວາເນາະ ເພື່ອໃຫ້ມັນບວກແບບອັດຕະໂນມັດເລີຍ ຕົວນີ້ເນາະ. ແຕ່ວ່າມັນບໍ່ມີເຄື່ອງໝາຍຈຸດເນາະ ຂ້າພະເຈົ້າກະຄລິກໃສ່ຕົວນີ້ເນາະ ໂຣທີ 644 ແລ້ວເຂົ້າມາທີ່ໂຮມ ແລ້ວເຂົ້າມາທີ່ເຄື່ອງໝາຍຈຸດຕົວນີ້ເນາະ ເພື່ອໃຫ້ມັນບວກຫົວໜ່ວຍເນາະ. ເປັນຕົວນີ້ເຮົາກໍໄດ້ແລ້ວ. ຫຼັງຈາກນັ້ນຂ້າພະເຈົ້າຈະເຮັດເປັນສີເຂັ້ມ ເພື່ອເປັນການບົ່ງບອກວ່ານີ້ເປັນຫ້ອງລວມເນາະ ຫຼືວ່າທ່ານຊິເຮັດເປັນຕາລາງເລີຍກໍໄດ້ເນາະ ກໍສາມາດເຮັດໄດ້ ແລະ ເຮົາກໍສາມາດໃສ່ສີກໍໄດ້ເນາະ ໃສ່ສີ ພຽງແຕ່ທ່ານທາສີຕາມຕາລາງທີ່ວ່າເຮົາຕ້ອງການຫັ້ນ ແລ້ວໃຫ້ທ່ານເຂົ້າມາທີ່ນີ້ເນາະ ເຄື່ອງໝາຍຕົວນີ້ເນາະ Fill Color ຂ້າພະເຈົ້າເອົາສີເຫຼືອງເລີຍ ຄລິກເຂົ້າໄປບາດນີ້ເນາະ. ຫຼັງຈາກນັ້ນໃຫ້ທ່ານລົງມາຟິວເຕີເອົາສະຖານທີ່ໃດສະຖານທີ່ໜຶ່ງເນາະ. ຍົກຕົວຢ່າງວ່າຂ້າພະເຈົ້າຈະເອົາສະຖານທີ່ໃດໜຶ່ງ ຂ້າພະເຈົ້າກໍຄລິກຕົວ Select All ນີ້ອອກເນາະ ແລ້ວກໍໄປເລືອກເບິ່ງ. ສົມມຸດວ່າຢາກເອົາສຸກສາລາໂພນສີໄຄເນາະ ຂ້າພະເຈົ້າກໍຄລິກເບິ່ງນີ້ເນາະ ແລ້ວມັນຈະເຫັນແບບວ່າມັນຈະບອກໃຫ້ເຮົາແບບອັດຕະໂນມັດຕາມທີ່ວ່າເຮົາຟິວເຕີເອົາເນາະ. ຍົກຕົວຢ່າງວ່າໃນເຂດສຸກສາລາໂພນສີໄຄນີ້ເນາະ ມັນຈະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມີເຈັດບ້ານເນາະ ແລະ ໃນເຈັດບ້ານນີ້ຈະມີເດັກລຸ່ມ 5 ປີປະມານ 1,073 ຄົນ ແລະ ມີປະຊາກອນ 13,300 ມີຄອບຄົວ 3,032 ຄອບຄົວ. ຕົວນີ້ແມ່ນມັນຈະຊ່ວຍໃຫ້ເຮົາແບບສັງລວມເນາະ ສັງລວມແບບອັດຕະໂນມັດຕາມທີ່ວ່າເຮົາຟິວເຕີ. ສົມມຸດວ່າເຮົາຟິວເຕີເອົາຂໍ້ມູນໃດເນາະ ແລ້ວມັນກໍຈະຊ້ຳໃຫ້ເຮົາຕາມທີ່ເຮົາຟິວເຕີຫັ້ນເນາະ. ຍົກຕົວຢ່າງວ່າຂ້າພະເຈົ້າເອົາສຸກສາລາຄຳແປງເນາະ ເຮົາຈະເຫັນວ່າຕົວຊ້ຳນີ້ມັນຈະບວກໃຫ້ເຮົາແບບອັດຕະໂນມັດເລີຍເນາະ. ເຈົ້າ ມາຮອດນີ້ແລ້ວ ຄລິບວິດີໂອຂອງຂ້າພະເຈົ້າກໍຈະໝົດພຽງເທົ່ານີ້ເນາະ. ຖ້າຫາກທ່ານຄິດວ່າຄລິບວິດີໂອນີ້ມີປະໂຫຍດ ຂໍລົບກວນທ່ານຊ່ວຍກົດຖືກໃຈ, ກົດແຊ ແລະ ກົດຕິດຕາມໃນຊ່ອງທາງ YouTube, Facebook ແລະ TikTok ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ເຈົ້າ ມາຮອດນີ້ແລ້ວ ຂ້າພະເຈົ້າຂໍຂອບມົກຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງ ແລະ ຮັບຊົມຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.